ນນຳກັນສາມຄົນ ຜ້າຫົ່ມມີແຕ່ຜືນດຽວນີ້. ສອງ. ສອງ ນອນສອງຄົນ. ສອງຜືນ. ໂອ້ ຄິດວ່າຜືນດຽວຊະດອກທຸກຄົນເນາະ. ສາມຄົນນອນໃນນີ້ເນາະ. ບ່ອນນີ້ສະເພາະແຕ່ນອນກັບຜູ້ບ່າວຂຶ້ນມາຫຼິ້ນອັນນີ້ເນາະ. ບໍ່ມີຜູ້ບ່າວຂຶ້ນ. ໂອ້ຍ. ຄັນສົມມຸດວ່າ ຖ້າວ່າມີຜູ້ບ່າວຂຶ້ນມານີ້ກະເຂົ້າມາລົມຢູ່ນີ້ບໍ່ນ້ອງ? ຖ້າວ່າມີ ຖ້າມີຜູ້ບ່າວຂຶ້ນມາກະຕ້ອງລົມມາຄຸຍກັນຢູ່ນີ້. ຂຶ້ນເຮືອນເລີຍ. ເຂົ້າຫ້ອງເລີຍເນາະ. ເປີດຫ້ອງເປີດໃຈເລີຍເນາະ. ເປີດຫ້ອງເລີຍເນາະ. ເຂົ້າມານີ້. ໂທ້ ພີ່ນ້ອງເອີຍ ຜູ້ສາວມີແຕ່ຈົບໆງາມໆ. ສະບາຍດີຕອນແລງໆອີກເທື່ອໜຶ່ງເດີພີ່ນ້ອງເອີຍ. ມາກັບທີມງານຄືເກົ່າ ມື້ນີ້ມາບ້ານທາງເຂດຊົນນະບົດ ເຜົ່າມັງກອງຄືເກົ່າ. ສະບາຍດີເນາະ. ສະບາຍດີ. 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 ກໍເປັນອາຍໆເຂີນໆແດ່ພີ່ນ້ອງເອີຍ ເພາະວ່າເທື່ອທຳອິດທີ່ວ່າມາຫານ້ອງແລ້ວກໍມາຖ່າຍນ້ອງ. ເຂົາເຈົ້າບໍ່ເຄີຍເຂົ້າກ້ອງແດ່ ກໍເລີຍແບບ ແມ່ນ ເສຍອາຍແດ່. ຖ້າເບິ່ງ ຖ້າຕິດຕາມນຳກັນພີ່ນ້ອງ ຊິຖາມເລື່ອງລາວຕ່າງໆ ໂສດບໍ່ ຫຼືວ່າມີແຟນແລ້ວ ຫຼືວ່າອີ່ຫຍັງຕ່າງໆ ການຢູ່ການກິນຂອງນ້ອງໆ. ນ້ອງຊື່ຫຍັງ? ຊື່ສາວເດັງ. ສາວເດັງ. ສາວເດັງ ເສື້ອສີແດງເນາະ. ສາວເດັງ. ແມ່ນ. ສາວເດັງຈັກປີແລ້ວເຈົ້າ? ຮູ້ຢູ່ບໍ່? ບໍ່ຮູ້. ບໍ່ຮູ້. ບໍ່ຈື່. ຄົນທີສອງເນາະ ຊື່ ນ້ອງນຽງ. ນ້ອງນຽງ. ນ້ອງນຽງ ຫຼືວ່າສາວນຽງເນາະ. ນ້ອງນຽງ ຫຼືວ່າສາວນຽງ. ອາຍຸໄດ້ຈັກປີ? ປະມານ 14. 14 ປະມານ 14 ປີ. ເພິ່ນປະມານນັ້ນແຫຼະພີ່ນ້ອງເອີຍ. ບາງເທື່ອນ້ອຍກວ່ານັ້ນ ບາງຊ່ວງຫຼາຍ ບາງເທື່ອຫຼາຍກວ່ານັ້ນກໍມີ. ເຂົາຈະບໍ່ຈື່ເດ້ທຸກຄົນ ສ່ວນຫຼາຍ ເພາະວ່າມັນເປັນເຂດຊົນນະບົດ ເຂົາຈະບໍ່ຄ່ອຍໄດ້ຈື່ອາຍຸເນາະ. ແມ່ນໆ. ກໍຊິເດົາໆເອົາສ່ວນຫຼາຍ. ພໍຮູ້ແຕ່ວ່າບາງເທື່ອພໍ່ແມ່ບອກ ໂອ້ຍ ເຈົ້າເກີດຕອນທາງໄຮ່ຢູ່ຫັ້ນຢູ່ນີ້ເນາະ. ຕັ້ງແຕ່ປີນັ້ນປີນີ້ເນາະ. ປີນັ້ນປີນີ້ ເຂົາເຈົ້າແບບຈື່ແບບນັ້ນສ່ວນຫຼາຍພີ່ນ້ອງເອີຍ. ເອົາແລ້ວ ເລື່ອງຖານະເປັນຈັ່ງໃດ? ຍັງໂສດຢູ່ບໍ່? ສອງສາວ. ໂສດ. ໂສດແທ້ບໍ່? ໂສດແທ້ ບໍ່ໄດ້ຕົວະ. ເອີຍ. ສາວນຽງເດ້? ເອີ ຄືກັນ. ຄືກັນ. ໂອ້ຍ ເຈົ້າເວົ້າແຮງໆແດ່ ຂ້ອຍບໍ່ໄດ້ຍິນຊ້ຳ. ຫູຊຸມໃໝ່ບໍ່ດີປານໃດນີ້. ໂອ້ ຫູຢາກໜວກໆໜຶ່ງ. ໂສດທັງສອງຄົນເນາະ. ແມ່ນແທ້ບໍ່ໂສດ? ແທ້. ຊ່ວຍມາຕອນແລງ ມາຈອບເບິ່ງເດ້ ຄັນວ່າບໍ່ມີຜູ້ບ່າວນີ້ສະແດງວ່າໂສດແທ້. ຖ້າມີຜູ້ບ່າວມານີ້ຖືວ່າບໍ່ໂສດເດ້. ຄັນຜູ້ບ່າວມາຫຼິ້ນນຳສະແດງວ່າບໍ່ໂສດເນາະ. ໃຫ້ບໍ່ເລີຍ? ບໍ່ມີຜູ້ບ່າວໄປຫຼິ້ນ. ນອນຢູ່ໃສສອງຄົນນີ້? ນອນຢູ່ໃສກາງຄືນ? ນອນຢູ່ເຮືອນ. ເຮືອນເຈົ້າບໍ່? ເອີ. ເຮືອນຫຼັງນີ້ເນາະ. ອໍ ໃຜສະນອນຢູ່ບ່ອນນີ້ ບ່ອນນ້ອງນັ່ງນີ້? ພໍ່ກັບແມ່. ພໍ່ກັບແມ່. ໂອ້. ພໍ່ນອນຢູ່ນີ້ ແມ່ນອນຢູ່ນີ້. ອໍ ນອນໃກ້ກັນເນາະ. ນອນຢູ່ນີ້. ນອນຢູ່ບ່ອນດຽວກັນເລີຍ. ອໍ ພໍ່ແມ່ເພິ່ນນອນຢູ່ນີ້ແຫຼະ. ບັດຊິນ້ອງຫັ້ນນອນເຮືອນຫຼັງໜຶ່ງອີກ. ອໍ ເຮືອນຕໍ່ກັນເລີຍພີ່ນ້ອງ. ໂອ້ ຕໍ່ກັນທາງນີ້ເນາະ. ເຮືອນຕໍ່ກັນ ຫຼັງນ້ອຍໆ ຫ້ອງນ້ອຍໆ. ເປັນເຮືອນສາວໂສດເນາະ. ໂອ້ຍ ບໍ່ຮູ້ຈັກວ່າລາວນອນຢູ່ພຸ້ນ ຄັນຮູ້ຈັກລາວນອນຢູ່ພຸ້ນນະ ໄປນັ່ງຫຼິ້ນຢູ່ເຮືອນສາວໂສດດີກວ່າແຫຼະ. ນ້ອງນອນກັບໃຜ? ນອນກັບ ໝູ່. ໝູ່ຜູ້ໃດ? ຈັກຄົນ? ນ້ອງນຽງນີ້ບໍ່? ບໍ່ ເອີ. ເອົ້າ ສາວນຽງນອນຢູ່ໃສ? ແສດງວ່າຊິນ້ອງບໍ່ໄດ້ນອນນຳກັນເນາະ. ແລ້ວແບບວ່າຕອນນີ້ນະ ຢາກໄປເບິ່ງບ່ອນ ຢາກໄປຖ່າຍເບິ່ງບ່ອນຫ້ອງສາວໂສດຊະ ໄປ ບ່ອນທີ່ເຈົ້ານອນນະ. ໄປຖ່າຍບ່ອນຫັ້ນໄດ້ບໍ່? ໄປນັ່ງຫຼິ້ນຢູ່ພຸ້ນໄດ້ບໍ່? ໄດ້ບໍ່? ໄດ້ເນາະ. ໂອເຄພີ່ນ້ອງ ດຽວຊິໄປຖ່າຍຢູ່ ໄປໆ ພີ່ນ້ອງ ໄປເບິ່ງຫ້ອງສາວໂສດນຳກັນ. ບໍ່ຕ້ອງອາຍນະ. ນ້ອງກໍນຳທ່າ. ຂໍອະນຸຍາດ ຄິດວ່າເພິ່ນນອນຢູ່ໃນຫ້ອງນີ້ ບໍ່ແມ່ນພີ່ນ້ອງເອີຍ. ເຂົາເຈົ້າເຮັດເຮືອນສອງຫຼັງເນາະ ບ່າວໄທເນາະ. ຂໍອະນຸຍາດເດີ. ແບບຕໍ່ໆກັນ. ທຸກຄົນເນາະ. ເອົາໄດ້ຢູ່ຕິນີ້ ເພິ່ນອະນຸຍາດເດີພີ່ນ້ອງເອີຍ. ເຮືອນສາວໂສດອີກ. ໄປຫາຫ້ອງ. ໂອ້ ຄັກເດ້ບັກເອີຍ. ເພາະວ່າມື້ກີ້ນີ້ ເອີ ມີແຕ່ບ່ອນນອນນັ້ນນີ້ເນາະ. ນີ້ແຫຼະ ເຮົາມາໃນເຂດຊົນນະບົດ ສ່ວນຫຼາຍກໍຈະບໍ່ໄດ້ເຫັນພະຍັງຊະນະ ຫຼືວ່າເສື່ອປູນອນເນາະ. ແມ່ນໆ ມີແຕ່ ມີແຕ່ສາດ ມີແຕ່ສາດພີ່ນ້ອງເອີຍ. ໂອ້ ເຂົາເຈົ້າຊິນອນແບບນີ້. ບັນຍາກາດ ສ່ວນຫຼາຍນະ ຄັກ ບ່າວໄທ. ຫ້ອງສາວໂສດ ແບບເປັນເຮືອນຕ່າງຫາກ ຫ້ອງຕ່າງຫາກເລີຍ. ເອົາເນາະ ເອີຍ ບໍ່ແມ່ນນອນ ນັ່ງຂ້າງນັ້ນດູ ນັ່ງຂ້າງນັ້ນກໍໄດ້. ເອີ ຫ້ອງສາວໂສດເດ້ພີ່ນ້ອງເອີຍ. ຄົນງາມໆ ບ່ອນນີ້ສະເພາະສາວໂສດຢູ່ເນາະ ບ່ອນນອນເລີຍ. ເອົາ ຂໍອະນຸຍາດນັ່ງບ່ອນນອນສາວໂສດເດີ ທຸກຄົນເດີເນາະ. ຊຸມອ້າຍນັ່ງຢູ່ນີ້ກໍໄດ້ຕິ? ໄດ້. ປົກກະຕິແລ້ວບໍ່ໃຫ້ຜູ້ບ່າວນັ່ງຢູ່ແລ້ວເນາະ. ໄປນອນບໍ່ໄດ້ເນາະ ນອນນີ້ບໍ່ໄດ້ຕິ ນອນໄປຢູ່ຫຼາຍຄົນ ຜູ້ໜຶ່ງນອນນີ້ບໍ່ໄດ້ເດ້ເນາະ. ບໍ່ໄດ້ ຄລັງເນາະ. ພີ່ນ້ອງເອີຍ. ໂອ້ ຄືນອນນຳກັນສາມຄົນ ຜ້າຫົ່ມມີແຕ່ຜືນດຽວນີ້? ສອງ. ສອງ ນອນສອງຄົນ. ສອງຜືນ. ໂອ້ ຄິດວ່າຜືນດຽວຊະດອກທຸກຄົນເນາະ. ສາມຄົນນອນໃນນີ້ເນາະ. ສາມຄົນ. ນ້ອງນຽງເດ້ ສະນອນໃສນ້ອງນຽງ? ຢູ່ເຮືອນ. ນອນເຮືອນຕົວເອງບໍ່? ເຮືອນຕົວເອງ. ນອນນຳກັນຈັກຄົນເຮືອນເຈົ້າ? ຢູ່ ນອນຄົນດຽວ. ອໍ ຄົນດຽວ ວ່າບໍ່ນອນກັບໝູ່ກັບຄູ່ ສະແດງວ່າມີຜູ້ບ່າວແລ້ວບໍ່ຈັກ. ບໍ່ ບໍ່ມີ. ນີ້ ທຳມະດາເຂົາວ່າສາວໂສດໃນ ສາວໃນຊົນນະບົດ ຖ້າວ່າມີແຟນນະ ເຂົາເຈົ້າຈະນອນຄົນດຽວເດ້. ແມ່ນໆໆ. ເພາະວ່າພໍໄດ້ລົມແຟນງ່າຍກວ່າ ແມ່ນບໍ່? ແມ່ນ. ແມ່ນບໍ່ແນງ ສາວແນງ? ບໍ່ແມ່ນ. ເອີ ບໍ່ແມ່ນເນາະ ບໍ່ແມ່ນເນາະ. ບໍ່ມີນະ ຕ້ອງບໍ່ມີແທ້ເດີ ຢ່າຫ້າມຕົວຢູ່ອ້າຍເດີ ເພາະວ່າຢ້ານໄດ໋ ຢ້ານຜູ້ບ່າວເຈົ້າລັດທາງໄດ໋ ຄັນແບບເຈົ້າມີຜູ້ບ່າວແລ້ວນະ. ຕົວະກັນ ມີກໍບອກວ່າມີ ເຮົາກໍຊິໄດ້ຖ່າຍແບບມ່ວນໆແບບນີ້ແຫຼະ ມາຖ່າຍມ່ວນ ມາຖ່າຍຫຼິ້ນນີ້ແຫຼະ. ແຕ່ວ່າໂສດເນາະ ໂສດຈັກເປີເຊັນເນາະ ສອງຄົນ? 100 ເປີເຊັນ. 100 ເປີເຊັນ ເລີຍເນາະ. ໂອ້ ສະແດງວ່າໂສດອີ່ຫຼີເນາະ ພີ່ນ້ອງເອີຍ. ບໍ່ຕ້ອງເວົ້າຫຍັງເນາະທຸກຄົນ ກໍຄືແບບອາຍໆເຂີນໆ ນີ້ເປັນເລື່ອງທຳມະດາຢູ່ແລ້ວ. ຜູ້ສາວເຂົ້າກ້ອງເປັນຄັ້ງແລກເນາະ ບໍ່ເຄີຍມີໃຜມາຖ່າຍເນາະ. ເຄີຍເຫັນຢູ່ບໍ່ຄົນມາຖ່າຍຄລິບແຖວນີ້ນະ? ບໍ່ເຄີຍ. ບໍ່ເຄີຍ. ບໍ່ເຄີຍມີເນາະ. ຊຸມອ້າຍນີ້ມາທຳອິດແມ່ນບໍ່? ຄັ້ງແລກເລີຍທີ່ເຂົ້າກ້ອງ. ດີໄດ໋ທີ່ຄັ້ງແລກເຂົາກ້າເຂົ້າກ້ອງນີ້ໄດ໋. ບໍ່ ແມ່ນແລ້ວ ເກັ່ງໄດ໋ທຸກຄົນໄດ໋. ແມ່ນໆ ອີກຢ່າງໜຶ່ງເຂົາເຈົ້າມີເຂົ້າເຖິງໂລກອອນລາຍຫຼາຍ. ແມ່ນໆ. ມີໂທລະສັບໃຊ້ກໍຖືວ່າໂອເຄ. ແມ່ນ ໆ. ຄັນວ່າບໍ່ ຊິໄດ້ເຫັນຕົວເອງໃນຕິກຕັອກຂ້ອຍເດີ ໃນຢູທູບຂ້ອຍກໍໄດ້ ເຟສກໍມີເນາະ. ເຂົ້າໄປເບິ່ງໂລດ ເຫັນໃນຄລິບງາມໆໂລດ. ເຮືອນໃຫຍ່ເຮືອນແໜ້ນຄັກແນ່ນີ້ ບ່າວໄທ. ແມ່ນໆ. ສັງກະສີກໍໃໝ່ໆເລີຍ. ສ່ວນຫຼາຍມັນຊິໂລ່ງເນາະ ແບບບໍ່ຄ່ອຍໄດ້ມີເສື້ອຜ້າຫຍັງ ບໍ່ຄ່ອຍໄດ້ມີເນາະ ໃນເຂດຊົນນະບົດບໍ່ຄ່ອຍມີຫຍັງເລີຍເດ້ທຸກຄົນ. ເສື້ອຜ້ານ້ອງເອົາໄວ້ໃສຊະ? ເສື້ອຜ້າຕ່າງໆ ຢູ່ຫຼັງນັ້ນ ໝ່ອງເຮົານັ່ງມື້ນີ້ເນາະ. ບ່ອນນີ້ສະເພາະແຕ່ນອນກັບຜູ້ບ່າວຂຶ້ນມາຫຼິ້ນອັນນີ້ເນາະ. ບໍ່ມີຜູ້ບ່າວ. ບໍ່ມີ. ຄັນສົມມຸດວ່າ ຖ້າວ່າມີຜູ້ບ່າວຂຶ້ນມານີ້ກໍເຂົ້າມາລົມຢູ່ນີ້ບໍ່ນ້ອງ? ຖ້າວ່າມີຮະ ຖ້າມີຜູ້ບ່າວຂຶ້ນມາກໍຕ້ອງລົມມາຄຸຍກັນຢູ່ນີ້. ຂຶ້ນເຮືອນເລີຍ. ເຂົ້າຫ້ອງເລີຍເນາະ ເປີດຫ້ອງເປີດໃຈເລີຍເນາະ ເປີດຫ້ອງເລີຍເນາະ. ເຂົ້າມາໃນເຮືອນນີ້ໄດ້ເລີຍ. ບໍ່ໄດ້ໃສ່ກະແຈຕິ? ບໍ່ມີ. ບໍ່ມີ. ອໍ ບໍ່ໄດ້ໃສ່ກະແຈ. ປະຕູເປີດ 24 ຊົ່ວໂມງເນາະ ປະຕູເປີດເບິດຄືນບໍ່ ຫຼືວ່າເວລານອນໄດ້ອັດ? ເປີດປັດເລີຍ. ພີ່ນ້ອງເອີຍ. ບໍ່ຢ້ານບໍ່ ແບບວ່າໂຈນຂຶ້ນມາ ແບບມານອນ ລັກຂຶ້ນມານອນ? ລັກໂທລະສັບເປັນຫຍັງເນາະ? ຢ້ານແຕ່ບໍ່ມີທີ່ລັອກ. ເອີ ຢ້ານແຕ່ບໍ່ມີກະແຈເນາະ. ບໍ່ມີແນວລັອກ. ຊິລັອກໄວ້. ແມ່ນແຫຼະພີ່ນ້ອງເອີຍ. ປົກກະຕິແລ້ວແຕ່ລະຄືນນະມີຜູ້ບ່າວມາລົມຫຼາຍຢູ່ບໍ່? ບໍ່ມີ. ບໍ່ມີເລີຍ. ບໍ່ມີ. ດົນແລ້ວບໍ່? ຈັກມື້ແລ້ວບໍ່ມີ? ຈັກມື້ແລ້ວຜູ້ບ່າວບໍ່ມາ? ດົນແລ້ວ. ດົນແລ້ວ. ຊິເຂົ້າໝ້ຽງແລ້ວຊະ ໂຊແລ້ວ. ແລ້ວແບບໃນໂທລະສັບນະ ພໍມີຄົນຂໍຄົນຄຸຍຢູ່ບໍ່? ບໍ່ມີ. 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 ຖ້າຫາກມີ FC ຢາກທັກ ຢາກຄຸຍນຳ ຢາກລົມນຳນີ້ ເອົາບໍ່? ເອົາ. ເອົາບໍ່? ເອົາຢູ່ບໍ່ ຄົນລົມ? ເອົາບໍ່ເນາະ ສາວແນງ? ເອົາ. ເອົາເນາະ. ເອົາປະມານຈັກປີເຈົ້າ? ເອົາຜູ້ບ່າວປະມານຈັກປີອະ? ລຸ້ນນ້ອຍຫຼືລຸ້ນໃຫຍ່? ບໍ່ຮູ້. ລຸ້ນສ່ຳໃດກໍໄດ້ບໍ່ ຫຼືວ່າອາຍຸສ່ຳໃດກໍໄດ້ບໍ່ ຫຼືວ່າແບບໃດ? ຫຼືວ່າເອົາ 20 ປີ 20 ປີຂຶ້ນໄປບໍ່? ເອົາ ຂຶ້ນໄປ. ເອີ 20 ປີ 30 ປີຂຶ້ນໄປບໍ່ ຈັ່ງຊີ້ຫັ້ນນະ. ເອົາເບິດ. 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 ເຈົ້າເປັນຫຍັງ? ເອົາເບິດເລີຍເນາະ. ປາເບິ່ງດູໃນແຂນເຈົ້ານະ ສັກລາຍອີກບໍ່? ບໍ່ແມ່ນ. ບໍ່ແມ່ນບໍ່? ຂຽນຊື່ ໆ ຂຽນຊື່ໆ. ເອີ ຢ່າວ່າສັກລາຍເຈົ້າ ໂອ້ ເນາະ. ສາວເດັ່ງບໍ່? ສາວເດັ່ງເນາະ. ສາວເດັ່ງ. ສາວເດັ່ງກັບສາວນຽງ. ອາຍຸກໍໜ້າຈະຄ້າຍໆກັນແຫຼະ ປະມານ ແມ່ນໆ ສ່ຳກັນແຫຼະທຸກຄົນ. ສາວງາມພີ່ນ້ອງ. ສາວງາມບ້ານປ່າ ໜ້ອຍໜຶ່ງເນາະ. ສາວງາມບ້ານປ່າຢູ່ໃນເຂດຊົນນະບົດເນາະ. ແມ່ນ. ແມ່ນ. ຊ້າງເຜືອກ. ຊ້າງເຜືອກອີກແລ້ວພີ່ນ້ອງ ມາເຈີຊ້າງເຜືອກອີກຄັ້ງແລກ ທີມງານເຮົາມາເຈີພີ່ນ້ອງ ຂຸດຄົ້ນມາຢູ່ໃນປ່າ. ບ້ານນີ້ແຮ່ງໄກກວ່າບ້ານຊາວນານອີກ. ແມ່ນ. ກາຍບ້ານຊາວນານມາອີກພີ່ນ້ອງ 50 ກິໂລໄປ ເວົ້າແບບອັນນີ້ໂລດ ແຕ່ທີມງານເຮົາກໍຍັງນຳມາພໍ້. ແມ່ນ. ເລີຍຢ່າງດຽວ ທີມງານເຮົານະ ທາງໃດຊິແບບຊົນນະບົດ ຊິອາດເປັນກັນເອງຫັ້ນ. ດຽວຊຸມເຈົ້າຊິໄດ້ລຶ້ງເອງດອກ. ແມ່ນ. ອັນນີ້ເຂົ້າກ້ອງຄັ້ງແລກກະເຫັນຢູ່ ອາຍໆເຂີນໆ. ຈະໄດ້ຊຸມນ້ອງຊິເປັນໝູ່ກັບຊຸມອ້າຍເລີຍ ຈັກໜ້ອຍມາເລື້ອຍໆ ຊິໄດ້ກອດຄໍກັນນະ. ຊຸມອ້າຍມາຕະຫຼອດກໍໄດ້ຕິ? ໄດ້. ໄດ້ເນາະ. ເວລາໄປເມືອງກໍຍັງກະຊິໄດ້ເຫັນຮູ້ຈັກກັນດອກ ເວລາ ເອີ ຄັນວ່າ ເພລົດຫຍັງກະ ລົດນ້ຳມັນບອກນ້ຳມັນເບິດບໍ່ ຫຼືວ່າລົດ ໂທຫາ ກະໂທຫາ ແຊັດຫານະ. ຢູ່ເມືອງເດ້. ຖ້າໄປເຊໂປນໂທຫາຂ້ອຍນະ. ແມ່ນ. ຊຸມອ້າຍນີ້ຢູ່ເມືອງສອງຄົນນີ້. ຄັນຊຸມອ້າຍມາ ເວລາຕິດລົດຊຸມອ້າຍຊອດກັນ ຊຸມອ້າຍກໍຊິໂທຫາຊຸມນ້ອງນີ້ແຫຼະ ຄັນມາຢູ່ນີ້ ບໍ່ຮູ້ໃຜ ເນາະ. ແລ້ວໃນບ້ານນີ້ມັນມີຈຸດໃດທີ່ມີສັນຍານບໍ່ ຫຼືວ່າແຖວບ້ານນີ້ມີເບິດເລີຍ? ເບິດເລີຍ. ສັນຍານໂທລະສັບ ສັນຍານຄືບໍ່ມີຂ້ອຍນະ. ຄືບໍ່ແຮງວ່າຊັ້ນ. ມີ ມັນມີຢູ່ ມັນບໍ່ແຮງເນາະ. ນ້ອງມີບໍ່? ບ້ານອ້າຍ. ໂອ້ ບ້ານແຮງບ້ານມີ. ບ່ອນມີບ່ອນບໍ່ມີນີ້ຄືບໍ່? ເປີດສັນຍານຢູ່ ເປີດເອງ. ຂ້ອຍບໍ່ມີເດ້ຂ້ອຍນະ. ມາຕຶງປະຈັກຕຽນ. ແຮງລະຂອງລາວ ເຫັນບໍ່ລາວ ລາວໂທມັນຍັງໄດ້ ໂທຫາໝູ່. ບໍ່ ເທື່ອ ຫາມາໃໝ່ມັນບໍ່ທັນລຶ້ງພື້ນທີ່ເດ້. ແມ່ນໆ. ໂທລະສັບເຮົາຍັງຈັບອັນນີ້ບໍ່ໄດ້ ເຄືອຂ່າຍ ເຄືອຂ່າຍ GPS ຫັ້ນນະພີ່ນ້ອງເອີຍ. ໄປຍັງ ໄດ້ຍິນຂ່າວວ່າໄປແຂກນະ ໄປເຮັດຫຍັງໄປແຂກນະ? ບໍ່ເຊົາ ໄປຫຼິ້ນເບຍບໍ່? ໄປເຮັດຫຍັງ? ຫາວ່າເພື່ອນທຸງ ໄປພາສາບ້ານເຮົາອະ ເຂົາວ່າໄປຫຍັງ? ວ່າແຕ່ ຕອມເມຍ ຕອມເມຍ. ອໍ ໄປຫຼິ້ນນະ ໄປເຮືອນພີ່ນ້ອງເນາະ. ມື້ໃດນ້ອງໄປ? ມື້ໃດນ້ອງໄປ? ມື້ນີ້ເນາະ ມື້ເຊົ້ານີ້. ອໍ ມື້ເຊົ້ານີ້. ບ້ານໃດ? ບ້ານໃດນ້ອງໄປ? ຈາກຕຽນ. ອໍ ອໍ ທຸກຄົນລະສົນເດີ ໄດ້ໄປຈາກຕຽນເດ້ ໄກຫຼາຍເຕີບເນາະ ພີ່ນ້ອງ. ແມ່ນ ໆ ແຕ່ໄວເນາະ ເພິ່ນມາໄວຢູ່ເດ້. ໄປໄວມາໄວ. ນ້ອງໄປກັບໃຜ? ໄປກັບໝູ່ ກັບໝູ່. ມີແຕ່ຜູ້ສາວກັນໝູ່ກະ ມີແຕ່ຜູ້ສາວ. ມີແຕ່ຄົນໂສດ. ເອີຍ ມີແຕ່ຄົນໂສດ ໂສດ. ເອີ ຈັ່ງຊີ້ແຫຼະເນາະ ແບບນີ້ແຫຼະ. ກິນເຂົ້າທ່ຽງແລ້ວບໍ່ ຊຸນ້ອງນີ້? ກິນແລ້ວ ກິນແລ້ວເນາະ. ໄດ້ຫຍັງກິນ? ກິນປາ ກິນປາ ກິນປາ. ໄດ້ມາແຕ່ນ້ຳເຊບໍ່ ຫຼືວ່າຊື້ເອົາ? ເອື້ອຍໃຫ້ ເອື້ອຍໃຫ້. ປາຫຍັງ? ປານິນ ປານ້ອຍ ປາໃຫຍ່? ປາຈ່ອຍ. ຊຸນ້ອງ ເອົາໂລດ ຕາມສະບາຍໂລດ. ຊຸນ້ອງເຄີຍ ຢາກຈັງສະເອີຍເດ້. ເຄີຍມີ ເຄີຍລົມຜູ້ບ່າວຢູ່ບໍ່ນ້ອງ? ຊຸນ້ອງເຄີຍບໍ່ ແບບແຕ່ຊຸນ້ອງ ໃຫຍ່ເປັນສາວ ໃຫຍ່ເປັນສາວຂຶ້ນມານີ້ ເຄີຍລົມຜູ້ບ່າວບໍ່? ບໍ່ເຄີຍ ບໍ່ເຄີຍ ບໍ່ເຄີຍ. ອີ່ຫຼີນີ້ ແບບໃນໂທລະສັບອີ່ຫຍັງນີ້ ບໍ່ເຄີຍບໍ່? ອີ່ຫຼີ. ເຄີຍລົມຢູ່ບໍ່ ແບບແຊັດໆຊື່ໆ ແຊັດຫຼິ້ນທຳມະດາ ມີບໍ່? ເຄີຍ ເຄີຍເນາະ ແຕ່ລົມເປັນແຟນບໍ່ເຄີຍ. ລົມເປັນແຟນຈິງຈັງນີ້ບໍ່ເຄີຍ. ສະແດງວ່າແຕ່ເກີດມາຍັງບໍ່ເຄີຍມີແຟນ. ວ້າ ເຈົ້າພີ່ນ້ອງເອີຍ ເຊື່ອໄດ້ຢູ່ບໍ່ ຄົນງາມແນວນີ້? ບັດນີ້ນະ ຖ້າຫາກມີ FC ຊຸມອ້າຍນີ້ຢາກຄຸຍນຳນີ້ ຊິລົມນຳເພິ່ນບໍ່ລະ? ລົມໄດ້ບໍ່? ລົມໄດ້ບໍ່? ລົມ ໄດ້ເນາະ. ຖ້າຫາກເປັນຜູ້ບ່າວຝັ່ງໄທນີ້ ຊິເວົ້າພາສາໄທໄດ້ຢູ່ບໍ່? ຮູ້ຕິພາສາໄທ? ເພາະວ່າຄັນ FC ຊຸມອ້າຍລະມີແຕ່ຄົນໄທເດ້. ແມ່ນ ເວົ້າ ຄົນພູດໄທໄດ້ໄໝ? ຄົນຕ່າງປະເທດ ຕ່າງປະເທດ. ທັງໄທທັງລາວເນາະ ທັງຕ່າງປະເທດ ລາວກໍມີ ຫວຽດນາມກໍມີ ແຕ່ຫຼາຍໆນີ້ຊິແມ່ນປະເທດໄທ ເກົາຫຼີກໍມີ ຝັ່ງໄທ. ນີ້ ເອົາຄົນເກົາຫຼີນະ ເອົາ ແຕ່ບໍ່ຮູ້ພາສາ ບໍ່ຮູ້ພາສາເນາະ. ພາສາໄທນີ້ໄດ້ເນາະ ຊຸມນ້ອງໄດ້ຢູ່ເນາະ ພໍຟັງໄດ້ຢູ່ເນາະ. ຟັງໄດ້ບໍ່? ຄຸນຮູ້ຈັກໄໝ? ຮູ້ຈັກກະ ເອີຍ ຮູ້ຈັກຄ່ະ. ເອີ ເປະເລີຍ ຈັ່ງຊີ້ນະ ມັກ 10 ເລີຍ. ສະແດງວ່າຮູ້ຢູ່ພີ່ນ້ອງ. ສະແດງວ່າໄດ້ ບໍ່ເຫັນບໍ່ ຄລິບເຂົາເວົ້າໄທ. ພີ່ນ້ອງເອີຍ ກໍຖືວ່າໂອເຄເນາະ ເວົ້າໄທເນາະ. ແມ່ນ ເນາະ ຄືນ້ອງເພິ່ນວ່າຍັງບໍ່ເຄີຍລົມຜູ້ບ່າວເພິ່ນວ່າເນາະ. ທັງສອງຄົນມີໃຜແບບໄດ້ເຂົ້າໂຮງຮຽນ ຮູ້ຈັກໜັງສືຢູ່ບໍ່? ບໍ່ມີ. ກໍຄືແບບສົມມຸດຖ້າຫາກຜູ້ບ່າວຢາກທັກຫານະ ກໍຕ້ອງໄດ້ສົ່ງສຽງມາເນາະ ສົ່ງສຽງແລ້ວວ່າໂທຄຸຍກັນເລີຍເນາະ. ອໍ ຂຽນຊື່ແມ່ນນ້ອງໆເພິ່ນຈະອ່ານບໍ່ເປັນ. ຖ້າເຂົາຂຽນມາພິມມານີ້ບໍ່ໄດ້ເນາະ ບໍ່ຈັກເນາະ ມີແຕ່ສົ່ງສຽງແລ້ວກໍໂທເອົາ ສະບາຍເນາະ. ພີ່ນ້ອງເອີຍ ແບບນັ້ນກໍງ່າຍຄືກັນພີ່ນ້ອງເອີຍ. ແມ່ນ ຈັ່ງບໍ່ເສຍເວລາ. ກໍງ່າຍກວ່າດອກ ເຮົາພິມມາມັນຊິຍາກ ມັນຫຼາຍໂພດ. ສົ່ງສຽງມາເລີຍ ງ່າຍໆເນາະ. ຄື ສາວໂສດບ້ານປ່າ ຄືແບບຊຸມນ້ອງນີ້ ຖ້າວ່າແບບມີຜູ້ບ່າວແບບເຂົາມັກເຂົາຫຍັງກໍເອົາລູກເອົາຜົວໄດ້ບໍ່ຊັ້ນ? ເອົາໄດ້ແລ້ວບໍ່ ຫຼືວ່າຍັງບໍ່ໄດ້? ບໍ່ໄດ້ ຍັງບໍ່ໄດ້ບໍ່ຊັ້ນ? ຍັງນ້ອຍ ໆ. ອໍ ຍັງນ້ອຍ ສະແດງວ່າຍັງບໍ່ໄດ້ ສະແດງວ່າເນາະ. ໂອເຄ ໂອເຄ ແບບ ສຳລັບເຈົ້ານີ້ຈັກປີເຈົ້າຊິເອົາຜົວ? ຄິດວ່າໃຫຍ່ ຫຼືວ່າເອົາຜົວໄດ້ນີ້ປະມານຈັກປີ ຊຸມນ້ອງຄິດວ່າ? ສະແດງວ່ານ້ອງເພິ່ນວ່າຍັງເອົາບໍ່ໄດ້ເນາະ. ຄວາມຄິດເພິ່ນດີເດ້. ແມ່ນ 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 ຄວາມຄິດທີ່ດີເດ້. ຖືກແລ້ວ ເພິ່ນວ່າ ສ່ວນໜ້ອຍ ສະແດງວ່ານ້ອງເພິ່ນວ່າຍັງບໍ່ກ້າ. ສ່ວນໜ້ອຍແລ້ວຊິເຫັນແບບນ້ອງໆເວົ້າແບບນີ້ຫັ້ນນະ. ແມ່ນ ແມ່ນ ຖ້າໃຫຍ່ໆກ່ອນຈັ່ງເອົາ. ແຕ່ລົມນະລົມໄດ້ເນາະ ແຕ່ຕອນເອົານີ້ຍັງບໍ່ທັນຢາກເອົາແມ່ນບໍ່? ຍັງນ້ອຍຢູ່ເນາະ. ລົມໄດ້ຢູ່ແມ່ນບໍ່? ລົມໄດ້ແຕ່ ຍັງບໍ່ຢາກ ເອົາຜົວ. ອໍ ແມ່ນໆໆ ໂອ້ ຊຸມໃໝ່ເຫັນດີນຳຢູ່. ເອົາໄດ້ຢູ່ບໍ່ນ້ອງ? ເອົາໄດ້ແລ້ວບໍ່? ຄືກັນເນາະ. ເຈົ້າຄິດທັນຄັບ. ຖ້າອາຍຸ 18 ປີກ່ອນບໍ່ ຫຼືວ່າ 16 17 ປີ? ຖ້າໃຫຍ່ກ່ອນເນາະ. ຖ້າໃຫຍ່ໆກ່ອນນີ້ເນາະ. ອັນນີ້ກໍໃຫຍ່ແລ້ວໂຕ ແຕ່ວ່າຫົວໃຈຍັງນ້ອຍ. ແຕ່ວ່າອາຍຸຍັງນ້ອຍ. ອາຍຸຍັງນ້ອຍ. ອາຍຸເພິ່ນວ່າ 14 ປີ 15 ປີເນາະ. ແຕ່ບາງທ້ອງຖິ່ນນີ້ເຂົາເອົາແຕ່ອາຍຸແຕ່ 13 ປີພຸ້ນເດ້ ແມ່ນບໍ່? ແມ່ນ ບາງເຂດເຮົາໄປສ່ວນຫຼາຍເຂົາຊິເອົາແຕ່ອາຍຸ 13 14 ປີເນາະ. ບ້ານຊຸມນ້ອງຈັກປີຊັ້ນເຂົາເອົາຜົວ? ໝູ່ຂ້ອຍຫຼາຍນະ ຍັງເດັກເອົາຜົວ. ອໍ ແຕ່ໝູ່ຫັ້ນຫຼາຍຄົນແລ້ວເຂົາເອົາ ແຕ່ວ່ານ້ອງນີ້ຍັງບໍ່ຢາກເອົາເນາະ. ບໍ່ຢາກເອົາຜົວ. ອໍ ແມ່ນໆ ເປັນ ອັນນີ້ເປັນຄວາມຄິດສ່ວນຕົວຂອງນ້ອງໆເນາະ. ແມ່ນໆ ຄວາມຄິດທີ່ດີ. ແຕ່ວ່າຄົນໃນໝູ່ບ້ານນີ້ເອົາໄດ້ແລ້ວສ່ຳນີ້ເນາະ. ແມ່ນ ແຕ່ວ່າ 13 ນ້ອງ 14 ປີ. ຄວາມຄິດຂອງນ້ອງນີ້ ນ້ອງວ່າຍັງບໍ່ທັນຢາກເອົາ ພີ່ນ້ອງເອີຍ. ຢາກໃຫ້ໃຫຍ່ກ່ອນ ໃຫ້ໃຫຍ່ກ່ອນ. ກະດີໆ ພີ່ນ້ອງເອີຍ. ແຕ່ວ່ານ້ອງເປີດໃຈໃຫ້ຄຸຍຢູ່ ພີ່ນ້ອງ. ໃຫ້ຄຸຍໃຫ້ລົມເນາະ. ແມ່ນ. ຢາກມາຫຼິ້ນມາຫຍັງໄດ້ຕິ? ຄັນເພິ່ນລົມເພິ່ນຄຸຍແລ້ວ ເພິ່ນຢາກມາຫຼິ້ນມາຫາຫັ້ນນະ. ຄື ມາກາງເວັນແບບນີ້ໄດ້ບໍ່? ໄດ້. ເພິ່ນຍັງມາຫຼິ້ນ ໄດ້ບໍ່ນ້ອງເນຍ? ຕົວຢ່າງ FC ມັນມີ FC ຊຸມອ້າຍເດ້ ເຂົາຄຸຍກັບຊຸມເຈົ້າແລ້ວ ເຂົາຢາກມາຫຼິ້ນກາງເວັນ ແບບຢາກມານັ່ງຫຼິ້ນແບບນີ້ແຫຼະ ແບບຊຸມອ້າຍມານີ້ແຫຼະ ໄດ້ເນາະ? ໄດ້. ເຂົາມາກໍມານຳຊຸມອ້າຍນີ້ແຫຼະ. ໄດ້ ໄດ້ສະເໝີ ທຸກຄົນ ຍິນດີຕ້ອນຮັບເນາະ. ມີແຕ່ເບີໂທເຮືອນສາວໂສດນີ້. ໃຜຂຽນຕົວນີ້ເນາະ? ບໍ່ແມ່ນສັກຍັນເດ້ນີ້ ພີ່ນ້ອງເອີຍ. ຂຽນແຕ່ຕອນຊື້ໄມ້ພຸ້ນເນາະ ສົງໄສເນາະ. ນີ້ກໍແມ່ນ ພີ່ນ້ອງເອີຍ. ຢ້ານວ່າຜູ້ບ່າວແບບເຂົ້າມາຫຼິ້ນກາງຄືນ ແລ້ວເຂົາຂຽນໄວ້ວ່າ ນີ້ເບີຂ້ອຍເດີ ມື້ໜ້າໂທຫາໂລດ. ບໍ່ແມ່ນບໍ່? ບໍ່ແມ່ນຜູ້ບ່າວບໍ່ມາຂຽນຕົວນີ້? ບໍ່ແມ່ນ. ຄືຊຸມນ້ອງວ່າລົມ ຫຼືວ່າຄຸຍໄດ້ເນາະ ແຕ່ວ່າບໍ່ທັນຢາກແຕ່ງງານ ເພິ່ນວ່າ ພີ່ນ້ອງເອີຍ. ແຕ່ວ່າປະມານຈັກປີ ອີກຈັກປີນ້ອງຈັ່ງຊິແຕ່ງງານ ຄິດວ່າ? ຍັງອີກຈັກປີ? ບໍ່ມັນ ຖ້າມີຄົນຄຸຍແບບຄົນທີ່ແບບຖືກໃຈນະ ແມ່ນ ປີໜ້ານະ ຄິດວ່າເອົາບໍ່? ຖ້າຖືກໃຈ ເອົາໄດ້ບໍ່? ຍັງອີກປີໜຶ່ງນີ້ໄດ້ບໍ່? ເອົາໄດ້. ເອົາໄດ້ເນາະ. ໄດ້ເນາະ. ເອົາໄດ້. ອໍ ສະແດງວ່າປີນີ້ນະເປີດໃຈກ່ອນ ໃຫ້ຄຸຍໄດ້ເນາະ. ແບບຄຸຍກ່ອນເດ້. ຜູ້ບ່າວກ່ອນ. ໂອ້ ເປີດໃຈໃຫ້ຜູ້ບ່າວກ່ອນ. ແມ່ນໆໆ ແມ່ນຄວາມນ້ອງວ່າເນາະ. ຕ້ອງໄດ້ຄຸຍໃຫ້ດົນໆເນາະ ໄດ້ຮູ້ໃຈກັນເນາະ. ຄຸຍກ່ອນປີນີ້ ແຕ່ວ່າປີໜ້າແຕ່ງໄດ້. ໂອ້ ໂອເຄ ເອົາໄດ້ ພີ່ນ້ອງເອີຍ. ເອົ້າ ຖ້າຫາກວ່າຖືກໃຈກັນແລ້ວ ແບບຢາກຮູ້ຄ່າດອງນີ້ເທົ່າໃດ? ເອົ້າ ຄ່າດອງປະມານເທົ່າໃດນ້ອງ? ເທົ່າໃດ? 30. 30 ລ້ານເນາະ. 30 ລ້ານ. 30. ນ້ອງເດ້ຊະ? ນ້ອງນຽງເດ້ຊັ້ນ? ຄືກັນບໍ່ ຫຼືວ່າແນວໃດ? ຄືກັນ. ປາ ຄືກັນ ຢາກໄດ້ສ່ຳກັນເນາະ. ເປັນໝູ່ກັນຢາກໄດ້ສ່ຳກັນເນາະ. ໂດຍ. ມີແຕ່ຄ່າດອງ 30 ລ້ານໄດ້ແລ້ວເລີຍບໍ່? ແລ້ວເລີຍ ແລ້ວເລີຍ. ງົວຄວາຍເດ້ຊັ້ນ ບໍ່ມີບໍ່? ງົວຄວາຍ ອັນນັ້ນກໍເປັນຮີດຄອງເນາະ. ເອີ ເປັນຮີດຄອງ. ຕ້ອງມີບໍ່ຕົວນັ້ນ? ມີງົວມີຄວາຍເນາະ. ເອົາຜົວແຖວໝູ່ບ້ານເຈົ້ານີ້ ເຂົາກິນຫຍັງອະ? ງົວຫຼືຄວາຍ? ແບ້. ກິນແບ້. ໂອ້ ກິນແບ້. ແລ້ວງົວຄວາຍນີ້ບໍ່ຄ່ອຍໄດ້ກິນປານໃດບໍ່? ບໍ່ຄ່ອຍ. ໂອ້ ສະແດງວ່າຄ່າດອງນີ້ກໍຕ້ອງຫຼຸດ ກິນແບ້ນີ້ແມ່ນບໍ່? ແມ່ນໆ ຄ່າດອງປະມານ 10 ລ້ານ ສະເລ່ຍ 10 ລ້ານເຖິງ 15 ລ້ານ ຄິດວ່າພີ່ນ້ອງ. ແມ່ນໆ ແມ່ນ ໆ ເພາະວ່າເຂົາເຈົ້າກິນແບ້ເດ້. ຄັນວ່າ ສົມມຸດວ່າຄ່າດອງຄືຊຸມນ້ອງນີ້ 30 ລ້ານເນາະ ສົມມຸດວ່າ FC ເພິ່ນບໍ່ມີເງິນຮອດ 30 ລ້ານ ເພິ່ນຢາກຂໍຫຼຸດນີ້ ຫຼຸດໄດ້ຢູ່ບໍ່? ໄດ້. ຫຼຸດໄດ້ ໄດ້ເນາະ. ຫຼຸດປະມານເທົ່າໃດ ສົມມຸດວ່າຫຼຸດແທ້? ຮະ? ຄົນຖືກໃຈດີ ຖືກໃຈຊຸມນ້ອງ ຖືກໃຈ ແບບຊຸມນ້ອງກໍມັກອີ່ຫຼີນີ້ ຫຼຸດປະມານເທົ່າໃດ? 25. ປະມານ 25. 25 ຫຼື 20 ລ້ານເນາະ. ປະມານ 25 ລ້ານພີ່ນ້ອງ ຫຼຸດໄດ້ພຸ້ນນະ. ຖ້າຖືກໃຈອີ່ຫຼີນະ ໄປນຳເລີຍກໍໄດ້ບໍ່? ໂດຍ. ເອີ ຖືກໃຈນີ້ໄປນຳເລີຍເນາະ. ແມ່ນນະ. ມີຢູ່ຕິບ້ານຊຸມນ້ອງ ແບບລັກສະນະຜູ້ບ່າວຜູ້ສາວເຂົາບໍ່ມີເງິນແຕ່ງກັນ ແລ້ວເຂົາເອົາກັນເມືອກ່ອນ ມີບໍ່? ມີ. ແບບເຂົາໄປນຳກັນນະ. ເອື້ອຍຂ້ອຍກໍຄືກັນ ເອົາຜົວສີ່ຄົນແລ້ວ. ໂອ້ ເອົາຜົວສີ່ຄົນແຫຼະ. ໂອ້ ເຮັດໄດ້ເອົາຜົວສີ່ຄົນ ເອົາປະບໍ່? ສ່ວນຫຼາຍຈະບໍ່ຖືກກັນເນາະ. ຈັກປີແລ້ວເອື້ອຍເຈົ້າ? ບໍ່ຮູ້ຈັກເນາະ. ບ້ານໃດຕອນນີ້ລາວຢູ່? ບ້ານປະຈາຕຽນ. ເອີ ທີ່ເຈົ້າໄປນະ ໄປເຮືອນເອື້ອຍບໍ່? ຜົວທີສີ່ບໍ່ຕອນນີ້? ອໍ ແບບລັກສະນະ ເກັ່ງເນາະ. ເຂົາເອົາໄວ້ປະໄວ້ນະ. ແມ່ນ ເອົາງ່າຍ ເອົາງ່າຍປະງ່າຍ ເພາະວ່າ ແບບນີ້ແຫຼະເນາະ ຄັນບໍ່ເບິ່ງໃຈກັນດີໆເນາະ ຄົບກັນດົນໆແລ້ວຈັ່ງເອົາ ຈັ່ງໂອເຄ. ຄືນ້ອງແມ່ນແຫຼະ ຖືກແລ້ວ ເບິ່ງໃຈກ່ອນເນາະ ຄັນວ່າມີຜູ້ລົມປີໜ້າ. ແມ່ນ ເບິ່ງໃຈປີນີ້ ປີໜ້າແຕ່ງເພິ່ນວ່າ ເພາະວ່າຮູ້ຈັກກັນດີເດ້ພີ່ນ້ອງເອີຍ. ຖ້າຖືກໃຈກັນອີ່ຫຼີບໍ່ຕ້ອງແຕ່ງກໍໄດ້ ໄປຢູ່ນຳເລີຍ. ນ້ອງສາວນຽງ ພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍ ຄັກໆໆ. ສະແດງວ່ານ້ອງເດັງນີ້ເພິ່ນ ໂອ້ ຢາກພິສູດໃຈແບບຜູ້ຊາຍຄັກໆແນ່ນະ ເພິ່ນຈຶ່ງແຕ່ງ. ແມ່ນ ມັນເປັນເລື່ອງປົກກະຕິຢູ່ແລ້ວທີ່ຕ້ອງໄດ້ເບິ່ງຈິດໃຈກັນກ່ອນ. ແມ່ນ ແລ້ວເພິ່ນກໍເຫັນທາງເອື້ອຍເພິ່ນແນ່ເດ້. ວ່າເປັນຈັ່ງໃດ. ແມ່ນ ກໍເປັນບົດຮຽນພີ່ນ້ອງເອີຍ. ສາວນຽງນີ້ກິນຫຍັງກໍແບບຜິວພັນນີ້ດີຂະໜາດເນາະ. ຜິວປ່ອງສົດໃສ. ມີແຕ່ຄົນຂາວໆເດ້ພີ່ນ້ອງ. ປົກກະຕິແລ້ວເຂົາກິນຫຍັງແຖວເຂດນີ້ນະ? ອາຫານຫຼັກແມ່ນຫຍັງ? ອາຫານຫຼັກທີ່ຊຸມນ້ອງກິນຄູ່ມື້ທຸກມື້ ກິນຕະຫຼອດນີ້ ອາຫານຫຍັງ? ກິນຫຍັງ? ກິນປາ ກິນໜໍ່ໄມ້. ກິນໜໍ່ໄມ້ ກິນໜໍ່ໄມ້. ໜໍ່ໄມ້ ອາບັງເນາະ ອາບັງ. ອາບັງອາໄລ. ບັງອາໄລບໍ່ ຫຼືບັງບົງ? ອາບັງອາໄລ ຄືອາບັງໄມ່ຮູ້ຈັກ. ບັງອາໄລເນາະ. ໂອ້ ບັງອາໄລ ບັງອາເຊາະ. ກິນທຸກຄາບເລີຍບໍ່? ບັງອາໄລ ບັງອາເຊາະ. ໂອ້ ທຸກມື້ເລີຍໜໍ່ໄມ້ຫະ? ເຊົ້າທ່ຽງແລງ ເຊົ້າທ່ຽງແລງ. ປູປານີ້ບໍ່ໄດ້ກິນບໍ່ ຫຼືວ່າໄດ້ກິນຢູ່ຕິປາ? ໄດ້ກິນແຕ່ ດົນໆ ດົນໆເທື່ອໜຶ່ງ. ດົນໆເທື່ອໜຶ່ງເນາະ. ຊີ້ນງົວຊີ້ນຄວາຍເດ້ຊະ? ບໍ່ໄດ້ເລີຍ. ບໍ່ໄດ້ກິນເລີຍ. ບໍ່ໄດ້ກິນ. ແລ້ວ ບໍ່ໄດ້ກິນເລີຍ. ບໍ່ຄ່ອຍໄດ້ກິນເລີຍ. ກິນບໍ່? ເທື່ອໜ້າຊຸມອ້າຍຊິຊື້ມາໃຫ້ກິນ. ກິນ. ກິນເນາະ. ມື້ໜ້າຊຸມອ້າຍຊິຊື້ມາ ມາເຮັດຢູ່ນີ້. ເຮັດກິນຢູ່ເຮືອນນ້ອງກໍໄດ້ເນາະ. ໂອ້ ແລ້ວເລື່ອງ ມື້ໜ້າ ເຮັດໄຮ່ເຮັດສວນອີ່ຫຍັງຮຽບຮ້ອຍແລ້ວບໍ່? ຂຸດເຂົ້າຮອກເຂົ້າໄຮ່ຫຍັງແລ້ວແລ້ວບໍ່? ແລ້ວ. ແລ້ວບໍ່? ແລ້ວແລ້ວເຈົ້າເນາະ. ນ້ອງ ໄດ້ຈັກສອບ? ແລ້ວ. ແລ້ວລະ. ແລ້ວບໍ່ແລ້ວ? ໂອ້ ແລ້ວໄວເນາະ. ສາວນຽງໄດ້ຈັກສອບ? ຈັກກັບເສະເປົາ? ໄດ້ຈັກເປົາ? 10 ເປົາ 20 ເປົາ ໄດ້ບໍ່? 100 ເດ້. ແມ່ນ ໂດຍ ແມ່ນ ແມ່ນ ເຂົາ ບໍ່ຮູ້ ບໍ່ຮູ້ຈັກເນາະ. ໂອ້ ມີແຕ່ທາງອ້າຍທາງຄອບຄົວເນາະ ເພິ່ນຮູ້ເນາະ ມີແຕ່ ນ້ອງໄດ້ຊື່ ຈັກສອບ ຈັກກະສອບ ຄືນ້ອງສາວເດັງເພິ່ນວ່າໃຫ້ໄດ້ແຕ່ກະສອບດຽວເນາະ. ເຮັດໄດ້ຊິກຸ້ມກິນນ້ອງ ຮະ ພໍກິນຢູ່ບໍ່ລະ? ມັນຊິໄດ້ບໍ່ ຫ້າຫົກມື້ເນາະ ສອບໜຶ່ງ ແມ່ນ ມາສີເປັນເຂົ້າ ຫຼືຕຳເປັນເຂົ້ານີ້ກໍຊິໄດ້ຢູ່ເຄິ່ງສອບ ບໍ່ໄດ້ ສົມມຸດເນາະ. ຈັກຄົນ ຈັກຄົນຢູ່ເຮືອນນ້ອງນີ້? ຊະນະ ຊະນະ ຈັກຄົນ? ຊະນະຢູ່ດົງນີ້ ຢູ່ດົງ. ຕິກຕັກ ຕິກຕັກ 10 ຄົນ 10 ຄົນພຸ້ນ 10 ຄົນກິນເຂົ້າສອບດຽວ ຫັ້ນໄດ້ຊິພໍສະບັນ ສອງມື້ເບິດ. ສອງມື້. ຜູ້ໃຫຍ່ສຸດນະມີແຕ່ນ້ອງບໍ່? ໃຫຍ່ກວ່າໝູ່ໃນນີ້ ໃຫຍ່ກວ່າໝູ່ໃນເຮືອນນີ້. ມີອ້າຍບໍ່ ຫຼືວ່າມີເອື້ອຍ? ອ້າຍເອົາຜົວແລ້ວ ເອົາຜົວ ອ້າຍເອົາຜົວ ເອົາເມຍແລ້ວເນາະ ເອົາເມຍແລ້ວ. ສະແດງວ່ານ້ອງຂອງນ້ອງນັ້ນຫຼາຍຄົນແມ່ນບໍ່? 10 ຄົນ 10 ຄົນພີ່ນ້ອງເອີຍ. ສະແດງວ່າຊຸນ້ອງໄດ້ຊື້ຕະຫຼອດບໍ່ເຂົ້າ? ບໍ່ມີເງິນຊື້. ເອົາເຮັດແນວໃດຊະ? ເຮັດແນວໃດເບິດ ເຂົ້າເບິດ ເຂົ້າເບິດ ເຮັດແນວໃດຊະ? ໄປຮັບຈ້າງເອົາບໍ່? ໄດ້ເງິນແລ້ວຊື້ເຂົ້າເປັນກິໂລບໍ່? ໂອ້ ສະແດງວ່າຢູ່ເຮືອນຊານນ້ອງນີ້ ເຂົ້ານ້ຳຊຳປານີ້ບໍ່ພໍກິນເນາະ. ແຮງບໍ່ພໍ ແຮງບໍ່ພໍ. ມີຄົນຈ້າງຂາຍແບ້. ໂອ້ ຂາຍແບ້ ຂາຍແບ້ຂາຍງົວຊື້ເຂົ້າເນາະ. ອັນນີ້ເນາະ ລ້ຽງແບ້ຫຼາຍຢູ່ບໍ່? ຫຼາຍບໍ່ແບ້ນະ? ຫຼາຍ ແຕ່ເຮົາຂາຍແລ້ວ. ອໍ ຂາຍແລ້ວ ພີ່ນ້ອງເອີຍ. ອັນນີ້ວ່າມີສັດລ້ຽງພໍໄດ້ແກ້ໄຂເດ້ພີ່ນ້ອງເອີຍ. ຂາຍແບ້ຊື້ເຂົ້າກິນເນາະ. ບາດຄອບຄົວນ້ອງນຽງນີ້ຊັ້ນ ຈັກຄົນຢູ່ໃນເຮືອນນີ້? ເພາະວ່າເຈົ້າກໍ 10 ຄົນຄືກັນ. ຈັກຄົນ? ຫ້າຫົກຄົນບໍ່ ຫຼືເທົ່າໃດ? ຮອດບໍ່ຫົກຄົນ? ກວ່າ ຕົວຜູ້ຕົວກວ່າ ເຈັດແປດຄົນ ເຈັດແປດຄົນ. ເຈັດຄົນແປດຄົນ ຖືວ່າຫຼາຍເດ້ເນາະ. ສະແດງວ່າເຂົ້ານ້ຳກໍບໍ່ພໍກິນຄືກັນເນາະ. ຊົນນະບົດສ່ວນຫຼາຍແມ່ນເຂົ້ານ້ຳຊຳປານີ້ກໍຈະບໍ່ຄ່ອຍໄດ້ພໍ. ສ່ວນຫຼາຍເຮັດໄຮ່ມັນບໍ່ຄຸ້ມນີ້ແຫຼະ. ຄັນເຈັດແປດຄົນເຮົາເຮັດນານີ້ຈັກທົ່ງໜຶ່ງນີ້ຖືວ່າໂອເຄນະ. ແມ່ນ. ພີ່ນ້ອງເອີຍ. ເກັບໄວ້ລະບາຍຊ້າໆ ມັນເອົາເຍອະແລ້ວ. ວ່າຢູ່ເຮືອນຊານຂອງນ້ອງນີ້ ໂຕໃດມັນຂາດເຂີນອີ່ຫຼີ ແລ້ວກະໂຕນ້ອງຢາກໄດ້ອີ່ຫຼີ? ເຂີນທີ່ວ່າ ໄດ້ເຂົ້າ ຢາກໄດ້ເຂົ້າ ຢາກໄດ້ເຂົ້າ. ໂອ້ ນ້ອງນຽງເດ້ຊັ້ນ? ຮະ? ຢາກໄດ້ຫຍັງ? ຢາກໄດ້ແຕ່ເຂົ້າ ຢາກໄດ້ແຕ່ເຂົ້າ. ບໍ່ຢາກໄດ້ຫຍັງ ຢາກໄດ້ເຂົ້າ. ໂອ້ ພີ່ນ້ອງເອີຍ ໄດ້ແຕ່ເຂົ້າກິນເທົ່ານັ້ນ ໂຕໃດເນາະ ມີເຂົ້າກິນ. ຢູ່ບ້ານນ້ອງນະ ມີບໍ່ເຂົາຂາຍເຂົ້າຢູ່ນີ້? ມີບໍ່? ມີເນາະ. ໂອ້ ຊຸມນ້ອງ ກະສອບໜຶ່ງຈັກແສນ? ຮອດບໍ່ ເຈັດແປດແສນ? 700,000 800,000 ບໍ່? 800,000 ເອົາ 800,000. ໂອ້ 800,000 ເນາະ ພີ່ນ້ອງ ພັນກວ່າບາດ ພີ່ນ້ອງເອີຍເນາະ. ແມ່ນ ພັນໜຶ່ງ ເກືອບ 2,000. ພັນກວ່າບາດ ສອບໜຶ່ງເນາະ. ແພງເນາະ ມັນຄືວ່າໄດ້ ມັນຫົນທາງມັນໄກ ເຂົາເຈົ້າຂົນມາຂາຍກໍຕ້ອງໄດ້ກິນກຳໄລຫຼາຍແດ່ຫັ້ນນະ. ແມ່ນ. ຢູ່ຕົວເມືອງປະມານ 700,000 ຫຼື 600,000 ປາຍ ພີ່ນ້ອງເອີຍ. ນ້ອງວ່າຢາກໄດ້ເຂົ້າ ຊ່ວງໜ້າເພິ່ນບໍ່ມີເຂົ້າ ເພິ່ນເອົາໂອນເງິນໃຫ້ກໍໄດ້ບໍ່? ໃຫ້ນ້ອງໄປຊື້ເອງຫັ້ນໄດ້ບໍ່? ໄດ້ ໄດ້ເນາະ. ອໍ ໄດ້ເພິ່ນເນາະ. ແຮງສະດວກສະບາຍເນາະ ເພາະວ່າມີຮ້ານຄ້າຢູ່ໃນບ້ານນີ້ ພີ່ນ້ອງເອີຍ. ກໍມີແຕ່ຝາກເຖິງຜູ້ໃຫຍ່ແລ້ວເນາະ. ຖ້າໃຜທີ່ຢາກຊ່ວຍເຫຼືອເພິ່ນ ແມ່ນ ສະໜັບສະໜູນເພິ່ນ ກໍຕິດຕໍ່ມາທາງທີມງານເຮົາໄດ້. ສ່ວນເປັນເຂົ້າເປັນນ້ຳກໍຜູ້ລະເປົາຜູ້ລະສອບກໍຄັກແຕ່ເນາະ ມອງໄທເນາະ. ແມ່ນໆ ໆ ຖືວ່າບໍ່ຢາກໃຫ້ທີມງານເຮົາຖືມາແຕ່ເມືອງ ເພາະວ່າມັນເສັ້ນທາງໄກ ກໍຖືມາກໍໄດ້ຢູ່ເນາະ ຖ້າວ່າຄວາມຕ້ອງການຂອງ FC ເນາະ. ແມ່ນໆໆ ຖ້າເພິ່ນຢາກໂອນເງິນມາໃຫ້ທາງທີມງານເຮົາ ກໍທີມງານເຮົາຖືມາກໍໄດ້. ແມ່ນ ຖືມາແລ້ວມາມອບໃຫ້ນ້ອງໄປຊື້ ແລ້ວແຕ່ນ້ອງຊິຊື້ ຊື້ເຂົ້າແດ່ ຊື້ເຄື່ອງສຳອອກສຳອາງເນາະ ກັບແປ້ງນ້ຳແດງແມ່ນບໍ່? ໂທ້ ພີ່ນ້ອງເອີຍ ແຕ່ອີ່ໂຕນຢູ່. ຄລິບນີ້ກະປິດໄປສ່ຳນີ້ກ່ອນພີ່ນ້ອງເອີຍ ເພາະວ່າຢ້ຽມຢາມຖາມຂ່າວນ້ອງກະຫາກໍມາຖ່າຍເທື່ອທຳອິດ ແຕ່ກໍຍັງຊິໄດ້ມາຕະຫຼອດໆຢູ່ ຖ້າວ່າ FC ເພິ່ນສົນໃຈ ຫຼືວ່າຢາກຊ່ວຍເຫຼືອນ້ອງເນາະ ບ່າວໄທເນາະ. ແມ່ນໆ. ເອົາ ພີ່ນ້ອງເອີຍ ຢູ່ດີມີແຮງເບິດສູ່ຜູ້ທຸກຄົນ ເທື່ອໜ້າຈັ່ງພໍ້ກັນໃໝ່ອີກ. ບາຍບາຍເນາະ.